ແລ້ວຊິມາຫົວຫຍັງນີ້ ຈະວ່າແມ່ນຫຍັງນີ້ ເປັນຄັ້ງແລກເດ້ທີ່ຂ້ອຍໄດ້ຊື້ໃຫ້ນີ້ ຖືວ່າຜົວເຈົ້ານີ້ພິເສດອີ່ຫຼໍໄດ໋ນີ້ ແມ່ນເວົ້າໄດ໋ ເບິ່ງພີ່ນ້ອງ ນີ້ນະ ມາເລີຍ ແມ່ນເບິດແຫຼະ ຫວດມຸຍ ແມ່ນເບິດທີບເບິດແດນ ກຸຖັງກະລະມັງ ອີຕຽນເນາະ ໄຂ່ເນາະ ອີຕຽນ ເອົາເປັນຜ້າຫົ່ມຜືນໃຫຍ່ສອງຜືນຢູ່ນີ້ເດີນ້ອງເດີ ອັນໜ້ານີ້ນີ້ຕຽມຜ້າອ້ອມພີ່ນ້ອງເອີຍ. ເນາະ ປ່ຽນມຸມປ່ຽນບັນຍາກາດ ພາພີ່ພານ້ອງມາອີກກ່ອນມື້ນີ້ພີ່ນ້ອງເນາະ ສຳລັບທາງພຸ້ນລະພີ່ນ້ອງເອີຍ ຫັນໄປເບິ່ງເປັນບ້ານເຮືອນຊານເນາະ ຫຼືວ່າທີ່ຊົນທີ່ເຊົາຂອງທາງບ່າວຕະໂລະເນາະ ຫຼືວ່າທາງນ້ອງກະບານ ຄອບຄົວນີ້ ຫຼືວ່າເຂດນີ້ກະຫຼາຍຄູ່ຫຼາຍຄົນ ຫຼາຍພີ່ນ້ອງ FC ກະສົງສານຫຼາຍເນາະພີ່ນ້ອງເນາະ ແຕ່ວ່າກະເປັນເຂດທີ່ເຮົາຕິດຕາມກະນານ ດົນນານມາແລ້ວພີ່ນ້ອງ ປີປາຍເນາະ ຕອນນີ້ກະຄືເຮົາເຫັນຄືຮູ້ຈັກກັນຫັ້ນແຫຼະພີ່ນ້ອງ ການກິນການຢູ່ເຂົາເຈົ້າເນາະ ເຮືອນຊານລານແປ້ນກະຢ່າງທີ່ເຫັນຫັ້ນແຫຼະ ປະຕູໜ້າຕ່າງໂລ່ງຈະປຶງຈຶ່ງປິງຢູ່ພີ່ນ້ອງ ຄວາມປອດໄພບໍ່ມີຫຍັງເລີຍເນາະ ເອົາ ກະທຳໃຫ້ນີ້ແຫຼະພີ່ນ້ອງເອີຍເນາະ ຫຼາຍຄູ່ຫຼາຍຄົນ ຫຼາຍພີ່ນ້ອງ FC ໃຫ້ຄວາມສົນໃຈ ແລ້ວກະມາມື້ນີ້ກະທາງບໍ່ຊຽງເນາະ ໄດ້ຮັບໂອກາດເນາະ ມາເປັນສະພານບຸນໃຫ້ທາງຜູ້ໃຫຍ່ໃຈບຸນເນາະພີ່ນ້ອງເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ມາພົບມາເຈີກັນອີກຄືເກົ່າຄືເດີມເນາະ ຢູ່ບ້ານກະຕູບຂຶ້ນກັບເມືອງນອງ ແຂວງສະຫວັນນະເຂດເຮົານີ້ແຫຼະພີ່ນ້ອງເນາະ ແຕ່ວ່າທາງນ້ອງເພິ່ນນີ້ຈັກຊິຢູ່ບໍ່ຢູ່ເດ້ນີ້ ທາງອັນບ່າວຕະໂລະນີ້ເນາະ ມາຮອບນີ້ຮອບທີສອງນີ້ກໍເຈົ້າບໍ່ພໍ້ຊ່ຳບໍ່ຈັກ ເຈົ້າໄປເຮັດວຽກເຮັດງານບໍ່ຈັກນີ້ພີ່ນ້ອງເນາະ ໜ້າຈະຢູ່ທາງນ້ອງກະບານ ເພາະວ່າເອົາລູກຜູ້ນີ້ກະເນາະ ຄົນໃນທ້ອງນີ້ກະຕຽມຄອດແລ້ວພີ່ນ້ອງເອີຍ ເອົາກະເນາະ ພໍດີວ່າມີທາງພໍ່ໃຈບຸນເນາະ ຈາກແມ່ເຄືອເນາະ ຈາກແມ່ເຄືອວັນຢູ່ສະຫະລັດອາເມລິກາພີ່ນ້ອງເນາະ ເພິ່ນໄດ້ຕິດຕໍ່ມາ ແລ້ວກະຊົດຊ່ອຍ ກໍຖືວ່າລາຍການນີ້ ໂອ້ ຫຼາຍເລີຍພີ່ນ້ອງເນາະ ແຕ່ວ່າບາງຊິ້ນບາງອັນນັ້ນ ບໍ່ຊຽງກໍອາດຈະບໍ່ທົ່ວບໍ່ເຖິງ ແຕ່ວ່າຈະເກັບໄວ້ເງິນອີກຈຳນວນໜຶ່ງໃຫ້ທາງເພິ່ນເອົາໄວ້ໃຊ້ຈ່າຍໃນຄອບຄົວນະພີ່ນ້ອງເນາະ ລາຍການນີ້ຫຼາຍຢ່າງເລີຍພີ່ນ້ອງເນາະ ດຽວໄປເບິ່ງນຳກັນຢູ່ໃນລົດພຸ້ນ ເຕັມຢູ່ເນາະ ເອົາ ໄປ ຫັ້ນແຫຼະເນາະ ຈັ່ງໃດກະເບິ່ງນຳກັນພີ່ນ້ອງເນາະ ຜູ້ ບໍ່ແຮງບາດນີ້ເນາະ ໂດຍ ແຕ່ວ່າມື້ນີ້ໄດ້ລ່າມມາພີ່ນ້ອງເນາະ ຕ້ອງໃຫ້ທາງອາເຈືອງເນາະ ມາເປັນລ່າມໃຫ້ ມື້ນີ້ກະມາເບິ່ງນຳກັນຫັ້ນແຫຼະພີ່ນ້ອງ ເພາະວ່າຊຽງເຂົ້າໄປພຸ້ນ ແລ້ວກະພວກມາພີ້ເນາະ ເອົາ ຈັ່ງໃດກະຂອບມົກຂອບໃຈ ຂອບບຸນຂອບຄຸນທາງຜູ້ໃຫຍ່ໃຈບຸນຫຼາຍໆເດີເນາະ ພ້ອມຄອບຄົວເນາະ ທີ່ໄດ້ຊົດຊ່ອຍໃນຄັ້ງນີ້ແຫຼະພີ່ນ້ອງເນາະ ດຽວເຮົາຊິໄດ້ເຂົ້າໄປຖາມທາງນ້ອງເພິ່ນກ່ອນ ແລ້ວກະຈັ່ງມາຂົນເຄື່ອງຂອງເນາະ ແລ້ວກະເບິ່ງລາຍການນຳກັນວ່າມີຫຍັງແດ່ເນາະພີ່ນ້ອງເນາະ ເອົາ ສິ່ງເຄື່ອງຂອງທີ່ບໍ່ຊຽງບໍ່ເຄີຍຊື້ກະໄດ້ຊື້ມື້ນີ້ພີ່ນ້ອງເນາະ ເພາະວ່າຈັ່ງໃດທາງຜູ້ໃຫຍ່ເພິ່ນຈັດແຈງມາບອກໃຫ້ ເຮົາກະເຮັດຕາມຈຸດປະສົງຂອງທາງເພິ່ນແນະນຳມາເນາະພີ່ນ້ອງເນາະ ເອົາແຫຼະເນາະ ດຽວໄປ ດຽວເຂົ້າໄປພຸ້ນກ່ອນເນາະ ດຽວຈັ່ງມາເອົາພີ້ ຮູ້ສຶກວ່າເຫັນດິງໄດ້ກິນພີ່ນ້ອງເອີຍເນາະ ພີ້ບໍ່? ໂອ້ ໃສເນາະ ຢູ່ຢູ່ບໍ່? ໂອ້ ເຮືອນລາວກະເນາະ ສະອາດສະອ້ານຢູ່ເດ້ນີ້ ຮັລໂຫຼ ໃສ? ມາເບິ່ງໃກ້ໆ ຜູ້ ກ່ອນ ອັນ ແກງຫຍັງອັນນີ້ນະ ໝໍ້ໄຟ ຄຸລຸກຄຸຂົ້ວຢູ່ ຕົ້ມຫຍັງເດ້ນີ້ເນາະ ຄືມາໃສ່ເຈຄັກແທ້ນີ້ ມັນຊິໃສ່ໄມ້ຂ້າງຝາເຮືອນ ຫຍຸ້ງອົກອັ່ງມະໂນນາງອີກແຫຼະພີ່ນ້ອງເອີຍ. ລາວຄືບໍ່ເອົາຂີ້ດິນໃສ່ເນາະ. ໂດຍ ໃສ່ບໍ່ເຫັນຊ້ຳອີກເນາະ. ໄປ ຍ່າງມາທາງໜ້າພີ້ກ່ອນ. ແຕ່ກ່ອນແຕ່ກີ້ ຕັ້ງແຕ່ເລີ່ມຮູ້ຈັກນີ້ ເຮືອນຫຼັງນີ້ນ້ອງຊາຍລາວຢູ່ນີ້ພີ່ນ້ອງ. ນ້ອງຊາຍທີ່ວ່າຕິດກ່ຽວກັບອັນນີ້ນະ ຕິດອົງຕິດຢາ ແລ້ວກໍຕອນນີ້ໄປບຳບັດ ແລ້ວກໍນີ້ທາງບ່າວຕະໂລລາວນອນຢູ່ກະຕູບຢູ່ພຸ້ນ ແລ້ວບໍ່ມີທີ່ຫຼັບທີ່ນອນ ໝ່ອງນອນນະມັນຜຸມັນພັງ ກໍເລີຍຍົກຍ້າຍຂຶ້ນມານອນຢູ່ນີ້ ເປັນເຮືອນມູນເຮືອນມັງທາງພໍ່ກັບແມ່ເນາະ. ອັນນີ້ນີ້ປ່ອຍໂລ່ງແບບນີ້ເລີຍເດ້ພີ່ນ້ອງເອີຍ. ແລ້ວກໍທາງນັ້ນນຳເບິ່ງ ຈຶ່ງປຶ້ງຢູ່ ເທິງໆນີ້ເນາະ ຄວາມປອດໄພບໍ່ມີຫຍັງເດີ. ຄັນວ່າເຮົາຊິສ້ອມແຊມນີ້ກະບໍ່ຫຼວງບໍ່ຫຼາຍປານໃດດອກພີ່ນ້ອງເນາະ. ເຮົາຮື້ອອກແລ້ວກະເຮັດປະຕົງປະຕູໃຫ້ຮຽບຮ້ອຍນີ້ ເທົ່າກັບເຮືອນໃໝ່ແລ້ວເດ້ນີ້ເນາະ. ຮື້ອອກໃໝ່ເບິດເລີຍນະພີ່ນ້ອງເອີຍ. ແຕ່ທີ່ແນ່ໆນັ້ນຢູ່ໃສເຈົ້າຂອງບາດນີ້ເນາະ? ມາພີ້ກ່ອນ ຢູ່ບໍ່? ຄັນບໍ່ຢູ່ນີ້ຂ້ອຍເມືອເດ້ພີ່ນ້ອງເນາະ. ໂອ້ຍ ໄປໃສເດ້ເນາະ? ເຈົ້າບໍ່ຄອດແລ້ວບໍ່ຈັກພີ່ນ້ອງເນາະ. ລືມຖາມລາວວ່າຈັກເດືອນ. ທາງນ້ອງກະບານກະທ້ອງຊ້ຳພີ່ນ້ອງ. ໂອ້ຍ ພຸ້ນ ໄປຫຍັງນະ? ເຈັບທ້ອງບໍ່? ໂອ້ຍ ປະລະເບີດ ປະລະເບີດ. ເອົາ ມາພີ້ກ່ອນ ຂຶ້ນມາພີ້ກ່ອນ. ລາວໄປເຂົ້າຫ້ອງນ້ຳ ໄປປະລະເບີດພີ່ນ້ອງເອີຍ. ລະວັງໄດ໋ເນາະ ຢ້ານແຕ່ຄົນຢຽບກັບໄດ໋. ຕຸ້ມມານີ້ນະ ພໍແຮງໄດ໋. ເອົາ ເອົາ ໂອເຄ ເອົາ ມາອີກ ນຳກັນອີກຮອບທີສອງ. ຢ່າມາໃກ້ໆພີ້ກໍໄດ້. ເອົາ ສະບາຍດີ. ສະບາຍດີ. ຊື່ກະບານແດ່ເຈົ້າເນາະ. ໂດຍ. ຈຳລາວເວົ້າໄດ້ຢູ່ບໍ່? ໂດຍ. ຊື່ຫຍັງເອົາ? ບ່າວຊຽງ. ຄືຢູ່ແຕ່ຫາເບິ່ງເດີ. ໃສລູກເຕົ້າທາງອັນບ່າວຕະໂລໄດ້ໄປໃສນະ ຜົວເຈົ້ານະ? ໄປກົດມັນ. ຍັງບໍ່ທັນມາບໍ່? ບໍ່ມາແຫຼະ. ເອົ້າ ລາວນອນຢູ່ພຸ້ນເລີຍບໍ່? ບໍ່ແຫຼະ. ມາຈັກໂມງ? ຕອນເຊົ້າກໍເມືອ. ສະແດງວ່າຄືນນີ້ນີ້ນອນຢູ່ພຸ້ນ? ໂດຍ. ໂອ້ ຕື່ນເຊົ້າແລ້ວຈັ່ງມາ. ໄປກົດມັນຮັບຈ້າງ. ມັນຮັບຈ້າງ. ໂດຍ. ກາຕັດ ກາຫົນ ກາກົດ. ຢູ່ໃສນະ ໄກຢູ່ບໍ່? ນີ້ ບໍ່ແມ່ນໄກ. ບ້ານນີ້ບໍ່? ລົງໄປນີ້ບໍ່? ໂດຍ. ທາງກະຕູບ. ບ້ານກະຕູບ. ເອົາລົງໄປໝ່ອງນີ້ບໍ່? ໂດຍ. ໂອ້ ສວນມັນໝ່ອງທີ່ເຄີຍໄປກັບອັນນີ້ໃຊ່ພີ່ນ້ອງ ທາງອາໂກຍຫັ້ນ. ບາດນີ້ຕົກກາງຄ່ຳກາງຄືນມານີ້ ເຈົ້າກະເອົາຢູ່ກັບລູກຢູ່ນີ້ ສອງສາມຄົນຢູ່ນີ້ເນາະ? ໂດຍ. ໂອ້ ບໍ່ຢ້ານບໍ່? ເຈົ້າບໍ່ຢ້ານບໍ່? ຄືບໍ່ ເຮືອນຄືບໍ່ມີແນວປິດແນວກັ້ນແທ້? ເຄີຍມີຄົນມາເຄາະມາຫຍັງຢູ່ບໍ່? ມີໂຈນມີຫຍັງຢູ່ບໍ່? ບໍ່. ບໍ່ມີ. ບໍ່ມີ. ໃຄຢູ່ຊະເນາະ. ອັນໃສສະລູກເດ້ ໄປໃສສອງຄົນ? ໄປຫຼິ້ນ. ໄປຫຼິ້ນບໍ່? ໂດຍ. ເອົາ ບໍ່ເປັນຫຍັງຊະ ໃຫ້ເພິ່ນໄປອັນນັ້ນກ່ອນກໍໄດ້ເນາະ. ໂດຍ. ເອົາ ດຽວຮູ້ຈັກນຳກັນອີກ ບໍ່ຊຽງມີເຄື່ອງຂອງມາມອບໃຫ້. ໂດຍ. ອໍ ທ້າຍກໍວ່າບຸນລົດມັນຊິປີ້ນມາກິນນີ້ ເວົ້າແຕ່ຫົວ. ໂອ້ຍ ອອນຊອນເດ້ພີ່ນ້ອງ. ອັນຈັກເດືອນແລ້ວໃນທ້ອງນີ້ນະ ຈັກເດືອນໄດ້ຊິຄອດນີ້? 8 ເດືອນ. ໂດຍ. ເຫຼືອອີກເດືອນດຽວເນາະ. ໂອເຄ ໂອເຄ. ອັນນີ້ດີໃຈບໍ່? ຄືແບບໃດ ຄືຫົວ? ດີໃຈ. ດີໃຈ. ໃຄຢູ່ລາວມັກຫົວຊະພີ່ນ້ອງ. ບາງຄົນມານີ້ບໍ່ຍິ້ມບໍ່ຫົວນີ້ ຂ້ອຍເວົ້າຍາກເດ້ຂ້ອຍ. ເວົ້າຊີ້ແລ້ວດີແລ້ວ ສະແດງວ່ານີ້ ລູກໃນທ້ອງນີ້ຕ້ອງເປັນຜູ້ຍິງເດ້ນີ້ເນາະ. ເຈົ້າຍິ້ມຫົວເກັ່ງບໍ່? ແມ່ນແຫຼະ ລູກຜູ້ຍິງເດ້ ລູກຜູ້ຍິງມັກຫຼິ້ນ ມັກຍິ້ມ ມັກຫົວນີ້ພີ່ນ້ອງ. ຖ້າເບິ່ງບໍ່ເຊື່ອ ອີກເດືອນໜ້ານີ້ລຸ້ນນຳກັນນີ້ ຄອດມານີ້ເປັນຜູ້ຍິງແນ່ນອນນີ້. ແຕ່ວ່າເຈົ້າແກງຫຍັງຢູ່ໃນຫັ້ນນະ ຄືຄວັນກຸລຸກກຸຂົ້ວຢູ່? ແກງຫຍັງ? ເຮັດຫຍັງກິນ? ເຮັດຕົ້ມຂີ້ເຫຼັກ. ຕົ້ມຂີ້ເຫຼັກບໍ່? ໂອເຄຊະ ເອົາ ດຽວເຮົາເອົາໄປເອົາເຄື່ອງຂອງມາເນາະ ຢູ່ໃນລົດພຸ້ນພີ່ນ້ອງເອີຍ. ເອົາ ດຽວສະບາຍດີທາງມືກ້ອງເຮົາກ່ອນມື້ນີ້ເນາະ. ໂອ້ຍ ເອົາ ສະບາຍດີ. ໂອເຄ ເອົາ ແນະນຳໂຕຢູ່ຫະ ບອກເພິ່ນຢູ່. ໂດຍ ຄືວິນສະແລວ ປາກະອັນ ປ້າກໍອັນຢູ່ໃນ ຢູ່ບ້ານສະແລວຈັກຢູ່ບໍ່? ເຄີຍໄປຢູ່ບໍ່? ໂດຍ. ເຄີຍໄປຢູ່ເນາະ. ໂດຍ. ເພາະວ່າອັນອ້າຍເຮັດເຮືອນໃຫ້ລາວ ໂດຍ ເຮັດເຮືອນຢູ່ຫັ້ນແຫຼະ ກໍເລີຍໃຫ້ທາງອັນບ່າວລາວພາມາ ມານຳກັນຫັ້ນແຫຼະ. ຕາດົງອັນໃໝ່. ໂອເຄເລີຍ. ໄປ ດຽວກໍຈັ່ງວ່າຈັ່ງຄຸຍນຳກ່ອນ ໄປເອົາເຄື່ອງຂອງຢູ່ໃນລົດກ່ອນເນາະ. ໂດຍ ໄປ ໄປພຸ້ນລະ ໄປລົດພຸ້ນລະ ໄປ. ເດ້ ແມ່ເປ້ງບາດນີ້ເນາະ. ໄປ ເຮົາໄປພຸ້ນແຫຼະ. ງາມເນາະ ຜັກລາວກໍເນາະ. ໂອ້ ໄປ ໄປທ້າຍລົດພຸ້ນແຫຼະ. ດຽວເຮົາຂົນໄປເບິດແລ້ວ ຈັ່ງຈັດແຈງເບິ່ງນຳກັນອີກເທື່ອໜຶ່ງເນາະ. ເອົາ ເຈືອ ເອົາຕົວນີ້ມາ ມາໄດ້ ເອົາມາໃຫ້ທາງນ້ອງກະບານ. ໂອ້ ຈັບດີໆລະ. ເອົາໄປໄວ້ໝ່ອງອັນ ໝ່ອງສາດຫັ້ນເດີ. ໂດຍ. ໄປ ໄປເລີຍກໍໄດ້. ນັ້ນລະຈຸ ເອົາໄປໄວ້ພຸ້ນລະກ່ອນໄປ. ລະບ່ອນເຈ້ວ ໄວ້ໝ່ອງສາດໝ່ອງໜ້າແຫຼະ. ໄປລະ ຂຶ້ນໄປເລີຍ ຈະເອົາລົງ ມາ ແລະ ແມ່ນາຍາວ ຈະເອົາໄປເລີຍຊິ ແລະ ແມ່ນາຍາວ. ວ່າມັນຫຼາຍແຮງ ເບິ່ງໄຂ່ພີ່ນ້ອງເນາະ ຫ້າແຕະ ຫ້າແຜງ. ໂອ້ ແລະ ເຢີລະ ເຢີ ເຢີ ສິນແຕ້ມສາມຜືນ ເຢີຍັງເປະເຢີ. ມີ ອ່ະ ມາເລີຍ. ອ່ະ ແມ່ນເບິດແຫຼະ ຫວດມຸຍ ແມ່ນເບິດທີບເບິດແດນ ກຸຖັງກະລະມັງ. ອີຕຽນະ ໄຂ່ນະ ອີຕຽນະນະ ເອນະ ໄຂ່ນະ ແມ່ນເບິດ ຜ້າຫົ່ມສອງຜືນ ບັກໃຫຍ່ ເຢີ. ເອົາ ອັນນັ້ນກໍແມ່ນລະ ຜ້າອ້ອມ ອັນນີ້ຜ້າອ້ອມລຸງລາວກັບສົ້ງລາວ. ນ້ຳນີ້ ນ້ຳນີ້ບໍ່ແມ່ນໂຕນີ້ນີ້. ເອົາໄວ້ແພັກໜຶ່ງ ເອົາໄວ້ແພັກໜຶ່ງ ດຽວເອົາລົງມາແພັກໜຶ່ງ ເພາະວ່າອັນນັ້ນຊື້ອັນເອົາມາໄວ້ກິນຢູ່ໃນຫ້ອງ. ໂອເຄ ເອົາແຕ່ ເອົາແຕ່ນີ້ແຫຼະມາ ໄປ ອັນຈົງ ເຈົ້າຈົງເຂົ້າໄປໃນເດີກໍໄດ້. ແມ່ນເບິດແລ້ວນີ້. ໂອ້ ໄຫວບໍ່ນໍນີ້ນໍ. ເຂົ້າສານນັ້ນແຫຼະ. ໄປ ໂອເຄ ເອົາໄລ່ແລ້ວເນາະ ໄປ ໂຈມໄປໄວ້ພຸ້ນລະ. ຫຼາຍແຮງພີ່ນ້ອງເນາະ. ອັນກັບເຂົ້ານະ ເຈືອງນີ້ ຊີ້ນໝູພວກຫຍັງ ພວກໄກ່ຫັ້ນເດ້ ເຫັນບໍ່? ວ້າ ຈັກ ໄກ່ຕົວໜຶ່ງກັບໝູ. ໄກ່ໄວ້ ໄກ່ໄວ້ ໄຂ່ ໄກ່ໄວ້ ຕອນນີ້ນະ ໄຂ່ອີຕຽນນະ. ເອົາ ອັນນີ້ໄກ່ຕົວໜຶ່ງພີ່ນ້ອງ ແລ້ວກໍຊີ້ນໝູ ໂລໜຶ່ງ ສະລາ ໄຂ່ນະ ນອນໄປເຮັດເຮືອນນະ ອີຕຽນນະລະ. ອັນໄຫນໄປໄດ້ຍະ ໄວ້ ໄປ ເຮົາລົງມາບາດນີ້ ຂົນເຄື່ອງໄປຊ່ອຍກັນ. ໄປ ຊິເອົາຫຍັງໄປກ່ອນ. ເອົາລະ ອັນນີ້ກັບເຂົ້າ ອັນຂອງສົດເດີນີ້ເດີ. ໂດຍ. ໄດ້ບໍ່ ຫິ້ວໄຂ່ໄດ້ບໍ່? ໄດ້ບໍ່? ຄັນບໍ່ໄດ້ເດໃຫ້ເຈີ ໄດ້. ເອົາ ໄປເຂົ້າໄປໃນພຸ້ນເດີ ໄປ. ໂອເຄ ອ່ະ ນັ້ນແຫຼະ ເອົາວາງໄວ້ກ່ອນ ດຽວຈັ່ງມາລຽງເບິ່ງນຳກັນເນາະ. ເອົາວາງໄວ້ນີ້ແຫຼະ ປ້າໄປເອົາເຄື່ອງອີກກ່ອນ ມັນຍັງຫຼາຍ. ເອົານ້ຳອີກ ໄປ. ອ່ະ ເຂົ້າສານດຽວຈັ່ງນັ້ນກໍໄດ້ ອ່ະ ຕຸກນ້ຳນີ້ເອົາມາສອງ ດຽວຕົວນີ້ໃຫ້ລົງເຮືອນເຈືອງຕຸກໜຶ່ງພີ່ນ້ອງ. ເລືອກໄດ້ໄໝ? ໄດ້ບໍ່? ເລືອກໄດ້. ເອົາເບິ່ງເດີ ຄ່ອຍເດີ. ໂດຍ. ໄປເອົາຕຸກນ້ຳມາກ່ອນລະ ເອົາມາສອງຕຸກ ດຽວຕຸກໜຶ່ງເອົາລົງໄວ້ເຮືອນເຈົ້າ. ຊື້ເອົາຕຸກເລີຍນີ້ເດ້ພີ່ນ້ອງ ຕຸກລະ 88,000 ກີບ. ເອົາ ດຽວມາເອົາພີ້ເດີ. ອີກສອງຢ່າງໄດ້ພີ່ນ້ອງ ນັ້ນຖົງຍັງຊີບເຮົາເອົາໄວ້ເພິ່ນກ່ອນເນາະ. ເຈົ້າແຍະ. ໂອເຄ ໂຕນີ້ແຫຼະຍັງໄດ້ໂຈມຢູ່ນີ້. ໃຊ່ອັນລູກເຈົ້າບໍ່ຜູ້ນີ້ນະ? ໂດຍ. ໃຫ້ລາວໄປນັ່ງຢູ່ໃນພຸ້ນຖ້າກໍໄດ້ໄປ. ເຈົ້າມາພີ້ກໍໄດ້ ເຈົ້າໃຫ້ລູກເຈົ້າ ໃຫ້ລາວຍ່າງໄປ ບໍ່ອຸ້ມໄປກໍໄດ້. ໂດຍ. ໄປເຮົາ ເບຣກໄດ້ບໍ່? ໄດ້ບໍ່? ຄັນວ່າບໍ່ໄດ້ ດຽວເຮົາໂຈມເອົາກໍໄດ້. ເອົາ ໜຶ່ງ ສອງ ຄືຊະແບບນີ້. ເອົາ ໄປ. ໂອ້ຍ ເອົາ ອາຍຸ ນີ້ພີ່ນ້ອງເນາະ ເພິ່ນຊ່ອຍເຮົາ ເຮົາຊ່ອຍເພິ່ນ ຕ່າງຄົນຕ່າງຊ່ອຍກັນ. ຊີ້ແຫຼະພີ່ນ້ອງເອີຍ. ໜາວ. ໄປ ບາດນີ້ ໄປແມ່ຈຸງກີຕາ. ໂອ້ໂທ້ ເອົາລຽບລຽງໄວ້ແດ່ເດີ. ໂດຍ. ເຮັດລຽບລຽງເປັນລະບຽບກໍໄດ້ເຈືອງ. ຈັດໃຫ້ມັນເປັນລະບຽບແດ່ ເຮົາຊິໄດ້ເບິ່ງເຄື່ອງຂອງນຳກັນຫັ້ນນະ ວ່າມີຫຍັງແດ່. ຊິໃຫ້ທາງຜູ້ໃຫຍ່ເພິ່ນເບິ່ງນຳກັນເນາະ. ເອົາ ດຽວເຮົາມາເບິ່ງເຄື່ອງຂອງນຳກັນເນາະ ບາດນີ້ ເພາະວ່າມັນ ໂອ້ ຫຼາຍແຮງພີ່ນ້ອງ. ໂດຍ. ໂອ້ ຕາຍ. ຕຸກນ້ຳເຈົ້າມີຢູ່ບໍ່ແບບນີ້ນະ? ບໍ່ມີ. ບໍ່ມີບໍ່? ໂດຍ. ເອົາ ອັນນີ້ກໍຊິເປັນໝີ່ເດີນີ້ເດີ. ໂດຍ. ໝີ່ຕົ້ມນີ້ແຫຼະພີ່ນ້ອງ ສອງແກັດເນາະ. ອັນນີ້ກໍມີນ້ຳຢູ່ນຳນີ້ ໜຶ່ງແກັດ ໄວ້ນີ້ແຫຼະ. ນັ່ງດີໆລູກ ນັ່ງດີໆ. ອ່ອນໆ ກ່ອນ ອ່ອນໆ. ນັ່ງເດີ ຕຸກູຈະບີເດີ. ສາດນີ້ເອົາມາເພີ່ມອີກເດີ. ໂດຍ. ຕົວເກົ່າເນາະ. ໂອ້ ອັນນັ້ນເກົ່າແລ້ວ ມັນບໍ່ຕ້ອງໃຊ້ ຢ່າຕົວນີ້ຖິ້ມເດີ ເດີ. ໂດຍ. ໃຊ້ຊາໃໝ່ຊາຕົວນີ້ເນາະ. ນີ້ເບິ່ງນຳກັນ. ອັນນີ້ຜ້າຫົ່ມ. ອໍ ເບິ່ງ ໂອ້ ໂອ້ໂທ້ ອຸ່ນບໍ່? ຢ້ານ. ຢ້ານບໍ່? ມາຍາມໃດບໍ່ພໍ້ຈັກເທື່ອພໍ່ເຈົ້ານັ້ນເນາະ. ໂດຍ. ເອົາເປັນຜ້າຫົ່ມຜືນໃຫຍ່ສອງຜືນຢູ່ນີ້ເດີນ້ອງເດີ. ໂດຍ. ອັນໜ້າອັນນີ້ນີ້ຕຽມຜ້າອ້ອມພີ່ນ້ອງເອີຍ ຜ້າອ້ອມລູກເດີ. ໂດຍ. ຕຽມໄວ້ຄອດເນາະ. ແລ້ວກະ ໂອ້ ເວົ້າຕະຫຼົກລາວບໍ່ຢູ່ເລີຍ ລາວຊິມາຫົວຫຍັງນີ້ ຈະວ່າແມ່ນຫຍັງນີ້. ເປັນຄັ້ງແລກເດ້ທີ່ຂ້ອຍໄດ້ຊື້ໃຫ້ນີ້ ຖືວ່າຜົວເຈົ້ານີ້ພິເສດອີ່ຫຼໍໄດ໋ນີ້. ແມ່ນເວົ້າໄດ໋ ໄປເບິ່ງພີ່ນ້ອງ. ກະຊ່າງ. ເຈົ້າເຄີຍຊື້ໃຫ້ຜົວຢູ່ບໍ່? ບໍ່ເຄີຍ. ຫາ ເຫັນບໍ່? ນີ້ກາງເກງໃນພີ່ນ້ອງ ຫຼືວ່າ ກກນ ມີຢູ່ສາມໂຕ. ໂດຍ. ເອົາໃຫ້ລາວໃສ່ເດີ. ໂດຍ. ຕອນນັ້ນແຫຼະປ່ອຍຊະເນາະ. ໂອ້ ເປັນທີ່ວ່າບໍ່ຊຽງນີ້ສຸດເລີຍພີ່ນ້ອງເອີຍ. ອັນນີ້ທາງພໍ່ເພິ່ນຂຽນມາບອກພີ່ນ້ອງ ກໍໄດ້ຈັດແຈງ. ແຕ່ວ່າໜຶ່ງມາສຳຄັນເນາະ ໂຕນີ້ລະ ກາງເກງນີ້ ໃສ່ຢູ່ດອກເນາະ ມັນເປັນຫົວຍືດນີ້ພີ່ນ້ອງ ກາງເກງ. ໂອ້ ໃສ່ງ່າຍເດ້ເຈືອງເນາະ ແບບນີ້ ໂຕລະ 160 ປາຍພັນກີບອັນນີ້. ອໍ ຊິໄປຫາຊື້ກາງເກງມື້ນີ້ແລ້ວມາໃສ່ນີ້ພີ່ນ້ອງເນາະ. ມີຢູ່ສອງໂຕ ໂຕນີ້ລາຍທະຫານແດ່ຈັກໜ້ອຍໂຕນີ້ເນາະ. ໂດຍ. ເພິ່ນເຮັດສີມາດໆ ໃສ່ແວ່ນຕານີ້ ເຂົາວ່າທະຫານພຸ້ນແຫຼະ. ຢຸດ ໄປໃສນີ້ ພວກຂີ່ລົດຈັກແບບບໍ່ໃສ່ແວ່ນກະຈົກລົດນີ້ ຈອດປຶກໂລດແຫຼະນີ້ ຢ້ານ. ອັນນີ້ຂອງຜົວເຈົ້າເດີ. ໂດຍ. ຫຼືວ່າເຈົ້າຊິເລືອກໃສ່ກໍແລ້ວແຕ່ເຈົ້າເດີ ມີຢູ່ສອງໂຕເດີ. ໂດຍ. ແລ້ວກະນີ້ພີ່ນ້ອງເອີຍ ມີເກືອເນາະ ເກືອ ພິກ ຢູ່ໃນນີ້ແຫຼະເດີ. ໂດຍ. ແລ້ວກະມີນົມ. ໂອ້ ຫຼາຍຢ່າງແທ້ເນາະ. ອັນຊີ້ນໝູ 1 ໂລ ໃສ່ໄກ່ເດ້ໂຕໜຶ່ງຢູ່ໃສ? ນີ້ໄກ່. ຢູ່ຫັ້ນເດີ. ໂດຍ. ໂຕນີ້ນະ ຢູ່ຈັດແຈງເອົາໄວ້ນີ້ ມັນຊິເສຍ ອັນວ່ານັ້ນ ເຈົ້າເຮັດແນວຢູ່ແນວກິນເດີ. ໂດຍ. ມາເບິ່ງພີ້ກ່ອນ ເຈົ້າ ມາເບິ່ງໃກ້ໆພີ້ກ່ອນລະ. ນີ້ ນັ່ງມາພີ້ກໍໄດ້ ໂຄກມາພີ້. ໂອ້ຍ ແຕ່ວ່າອັນນີ້ເລີຍພີ່ນ້ອງ ເພິ່ນເວົ້າແລ້ວເຄື່ອງຂອງຫຼາຍຈັ່ງຊີ້ນີ້ຢ້ານເດ້. ເພາະວ່າເຮືອນລາວບໍ່ມີປິດນີ້ ຢ້ານຂະໂມຍ ຢູ່ເຮືອນຕະຫຼອດເດີ. ໂດຍ. ແມ່ນນັ້ນກໍຫາແນວປົກແນວຫຍັງໄວ້. ຄັນມີປະຕູຫຍັງລັອກກຸຈອກກຸແຈໄວ້ຈະບີໄຄແນ່ເນາະ. ມີເຄື່ອງຂອງຫຼາຍກໍບໍ່ດີເດ້ ເຮືອນຕິດທາງຊັ້ນພີ່ນ້ອງ. ອັນນີ້ເຮົາເວົ້າກັນໄວ້ຊື່ໆນະ ຖ້າບໍ່ມີກໍບໍ່ເປັນຫຍັງເນາະ. ໂດຍ. ໝໍ້ໜຶ້ງມີຢູ່ບໍ່? ມີຢູ່ເນາະ. ເອົາ ບໍ່ເປັນຫຍັງ ອັນນີ້ທາງພໍ່ເພິ່ນໃຫ້ຊື້ມາໃໝ່ ໝໍ້ໜຶ້ງກັບຫວດເດີ. ໂດຍ. ເອົາໄວ້ຍາມຈຳເປັນ. ອັນນີ້ມຸ້ງ ອັນນີ້ເດີ. ໂອ້ຍ ຜືນນ້ອຍນະ ເອົາຖິ້ມໂລດຕົວນະ. ໂດຍ. ຜືນໃຫຍ່ເນາະ. ແລະມຸ້ງປ່ຽນເລີຍເດີ. ແລ້ວກະຄຸ ບໍ່ມີໄມ້ຄານ ໄມ້ຄານມີຢູ່ບໍ່? ບໍ່ມີ. ຫາເຮັດເອົາເດີນະເດີ. ເພາະວ່າຊື້ເພິ່ນບໍ່ມີຂາຍເດ້ພີ່ນ້ອງ. ໃຫ້ລາວຫາເຮັດເອົາລະ ແລ້ວບອກລາວແດ່. ອັນນີ້ໄກ່ຊິຕົ້ມຫຼືຈັ່ງໃດກໍແລ້ວແຕ່ເຈົ້ານີ້ເດີ. ໂດຍ. ແຕ່ວ່າຂໍຢ່າງດຽວຕ້ອງເຮັດມື້ນີ້ເນາະ. ຄັນບໍ່ເຮັດມື້ນີ້ກໍຫາໄວ້ໝ່ອງແຊ່ເອົາ. ນົມ ເອົາລູກກິນ. ແກະກິນໂລດ ເອົາ ເອົາ ແລ້ວກໍມີໂຄກນຳພີ່ນ້ອງເອີຍ. ອໍ ເພິ່ນຈະໄດ້ຕົ້ມໝາກຂີ້ເຫຼັກນີ້ເນາະ ອີ່ຫຍັງ ແກງຂີ້ເຫຼັກເນາະ. ໂຄກບັກໃຫຍ່ເລີຍນີ້ພີ່ນ້ອງເອີຍ. ໂອ້ ໂອ້ໂທ້ ນີ້ຈັດໜັກຈັດເຕັມຢູ່ດອກມື້ນີ້. ໂອ້ຍ ເອົາ ດີໃຈນຳເນາະ. ເອົາ ບາດນີ້ ຕົບທ້າຍດ້ວຍຜ້າຖົງ ສິ້ນແຕ້ມເນາະ. ໂດຍ. ເພາະວ່າອັນທັງພໍ່ກັບແມ່ເພິ່ນວ່າ ເວລາເຈົ້າຄອດຫັ້ນນະ ຄອດຄົນນ້ອຍຫັ້ນແຫຼະພີ່ນ້ອງ. ແຕ່ຕົວນີ້ຊິໄດ້ປ່ຽນ ຕ້ອງໄດ້ໃຊ້ຢູ່ແລ້ວຕົວນີ້ເນາະ. ໂດຍ. ມີຢູ່ສາມຜືນ ແຕ່ວ່າຂອງຄົນນ້ອຍກໍມີແຕ່ຜ້າອ້ອມພີ່ນ້ອງເນາະ. ແຕ່ວ່າຍັງບໍ່ທັນໄດ້ຄອດດອກ ຍັງອີກຫຼາຍເດືອນຢູ່ ປະມານເດືອນປາຍ. ເອົາ ດຽວໄວ້ໃນນີ້ລະ ດຽວອັນ ໂອ້ ເຮັດຈັ່ງໃດບໍ່ ດຽວເຈົ້າຈັດແຈງເອງເດີຫຼ້າເດີ. ໂດຍ. ມ້ຽນເອງເດີ. ແລ້ວກໍເຂົ້າສານ 50 ກິໂລພີ່ນ້ອງເອີຍ. ໜັກແລ້ວນີ້ພີ່ນ້ອງເອີຍເນາະ. ດຽວໄປເຊິ່ງຊິນີ້ລະເບິ່ງນຳກັນ ຖືວ່າເບິດແລ້ວບັດນີ້ພີ່ນ້ອງເນາະ. ແລ້ວກໍມີແຕ່ວ່າເງິນຍັງເຫຼືອເນາະ. ເຫຼືອຢູ່ 500,000. ອັນນີ້ທາງພໍ່ເພິ່ນ ເພິ່ນບອກໃຫ້ພໍ່ຊຽງຫັກອອກໄວ້ຄ່າເຕີມນ້ຳມັນພີ່ນ້ອງເອີຍ, ແຕ່ວ່າຍັງບໍ່ທັນໄດ້ອອກ ກໍຊິເອົານີ້ເລີຍ. ນີ້ເຫຼືອຢູ່ 500,000 ພໍ່ຊຽງຊື້ນີ້ເບິດແລ້ວ. ໜຶ່ງ ສອງ ສາມ ສີ່ ຫ້າ. ມີເງິນຕິດກະໂຕເທົ່າໃດເກາະ? ເງິນ ເງິນໃນກະໂຕເທົ່າໃດ? ບໍ່ມີເລີຍ. ໂດຍ. ບໍ່ມີເລີຍບໍ່? ວ້າ ຕົວະໄປຈັກເນາະ ເຈືອງເນາະ. ມີຢູ່ບໍ່? ມີເງິນບ່າວຈັນ ເທົ່າໃດ? ສີ່ ສີ່ຫຍັງ? 400,000. ອໍ ບ່າວຈັນມອບໃຫ້ມື້ນັ້ນບໍ່? ໂດຍ. ຍັງບໍ່ທັນໄດ້ໃຊ້ເນາະ? ບໍ່. ບັດນີ້ອັນ ຄັນວ່າອັນນີ້ພີ່ນ້ອງ ດຽວຄຸຍນຳກັນກ່ອນຊະ. ອັນເຮືອນຫຼັງນີ້ນີ້ເປັນຂອງຊຸມເຈົ້າເລີຍບໍ່ບັດນີ້ນະ? ບໍ່ ແລະເຮືອນນ້ອງເຮົາ. ເຮືອນນ້ອງບໍ່? ໂດຍ. ນ້ອງຜູ້ທີ່ວ່າຕິດຄຸກຫັ້ນບໍ່? ໂດຍ. ບັດນີ້ຖ້າວ່າລາວອອກມານີ້ ຊຸມເຈົ້າກໍຊິໄປນອນຢູ່ໃສຊະບັດ? ນອນຢູ່ເຮືອນເຮົາ. ໄປນອນຢູ່ເຮືອນເຊນເກົ່າອີກ? ໂດຍ. ໂອ້ ໄປແຮງອີກພີ່ນ້ອງ. ໂອ້ ໜັກແຮງເລີຍເຈືອງເອີຍ. ຢູ່ຮິມຊາຫັ້ນເດ້. ໂອ້ ບັດນີ້ຄັນນ້ອງອອກມານີ້ແມ່ນຊິໄດ້ຍົກຍ້າຍໄປພຸ້ນອີກບັດນີ້ເນາະ. ໂດຍ. ແຕ່ວ່າຖ້າຊິສ້ອມແຊມນີ້ກໍສ້ອມແຊມໄດ້ ແຕ່ວ່າບັດນ້ອງມາຢູ່ກໍເຮົາກໍບໍ່ໄດ້ຢູ່ຄືເກົ່າເນາະ. ໂດຍ. ໂອ້ ເພາະສະນັ້ນກໍມີແຕ່ເຮັດໃໝ່ຢ່າງດຽວເລີຍເນາະ ຈັ່ງຊິຢູ່ໄດ້. ໂອ້ຍ ພີ່ນ້ອງ ຖ້າວ່າທາງບ່າວຕະໂລະລາວຢູ່ ຈັ່ງຊິໄດ້ຖາມຜູ້ທີ່ຈັກທີ່ສຸດແນ່ເນາະ. ລາວກໍເວົ້າລາວໄດ້ແນ່. ອັນນີ້ກໍເກັ່ງແລ້ວ ນີ້ກໍເວົ້າພາສາລາວນີ້ກໍໄດ້ແລ້ວ. ຕອນທີ່ມາປີທີ່ແລ້ວ ຖາມບໍ່ຊັ້ນກໍບໍ່ຮູ້ຫຍັງເລີຍ ມີແຕ່ຍິ້ມຢ່າງດຽວນ້ອງເພິ່ນນີ້. ໂອ້ຍເນາະ. ເອົາ ດຽວ ຫັ້ນແຫຼະພີ່ນ້ອງເອີຍ ມອບເງິນກ່ອນ ບັດເງິນຈຳນວນທີ່ເຫຼືອເດີ. ໂດຍ. ເອົາ ນົບມືເອົາຫຼ້າເດີ. ນົບມືເອົາ. ຂອບໃຈ. ໂດຍ. ເອົາ ເອົາ ຮັບເອົາກ່ອນ. ໂອເຄ ເອົາ ນີ້ແຫຼະພີ່ນ້ອງ ເງິນຈຳນວນ 500,000 ກີບເນາະ. ມາ ບັດນີ້ກໍຊິໃຫ້ເຈົ້າແລະຝາກຂອບອົກຂອບໃຈທາງ ຜູ້ໃຫຍ່ເພິ່ນທີ່ເພິ່ນຊົດຊ່ອຍນີ້ນະເດີ. ໂດຍ. ແມ່ນເບິດເລີຍນີ້ເນາະ. ນີ້ຢູ່ນີ້ກິນຄືວ່າຫຼາຍນີ້ພີ່ນ້ອງເນາະ. ຄັກເຕີບຢູ່ນີ້ກະ ເບິ່ງກ່ອນເນາະ ອັນວ່າ ຂໍຂອບໃຈຫຼາຍໆ ຢູ່ດີມີແຮງ ຄ່ອຍລ່ຳຄ່ອຍລວຍ ເລີຍນີ້ ແມ່ຫຍັງ? ແມ່ເຄືອວັນລະ ແມ່ເຄືອວັນ. ໂດຍ ຂໍໃຫ້ເພິ່ນຢູ່ດີມີແຮງ ໃຫ້ລ່ຳໃຫ້ລວຍເນາະ ທີ່ໄດ້ມອບເຄື່ອງຂອງແນວຢູ່ແນວກິນໃຫ້ລູກ. ໂດຍ. ເອົາງ່າຍຊະ ເຮົານີ້ເປັນລູກ ເພາະວ່າຜູ້ເພິ່ນເບິ່ງເພິ່ນແຍງ ເຮົານັບຖືເພິ່ນເປັນພໍ່ເປັນແມ່ເນາະ ເປັນຜູ້ມີພະຄຸນ ໃຫ້ຍົກເພິ່ນເປັນຜູ້ມີພະຄຸນຊະ ເພາະວ່າຜູ້ທີ່ເພິ່ນຊ່ອຍເນາະ. ໂດຍ ໂດຍ. ໄປ ໄປໄດ້ບໍ່ໄດ້ເຕະ. ໂດຍ. ເອົາ ເອົາແຫຼະເນາະ ກະດີໃຈນຳເດີ. ໂດຍ. ຈັດແຈງເອງມ້ຽນເອງເດ້ບາດນີ້ເດີ. ໂດຍ. ເຄື່ອງຂອງກໍລະມັດລະວັງເດ້ ມັນໃກ້ຖະໜົນຫົນທາງຊ່ຳເນາະ. ວ່າແຫຼະກັບຜົວເຮົາ. ໂດຍ ໂດຍ ເອົາເນາະ. ປະດາໄປດອກ. ແນວໃດເກາະ? ກະແຕ່ເຈີ. ຮະ? ເອົາໄປເຈີ. ຮະ? ເວົ້າຈັ່ງຊີ້ ຂ້ອຍໃສ່ແວ່ນຕາໂລດໄດ໋ແບບນີ້. ເອົາ ໂອ້ ລໍກ່ອນຈັກບາດຊະ ລໍຍາມຄ່ຳພີ່ນ້ອງເອີຍເນາະ. ເອົາ ມີແຕ່ວ່າຫັ້ນນະເດີ ດຽວບໍ່ຊຽງຊິເດີນທາງກ່ອນ. ໂດຍ. ດຽວມື້ໜ້າມື້ໃນ ເພິ່ນຈັ່ງຊິມາຢ້ຽມຢາມຖາມຂ່າວໃໝ່. ອັນນີ້ມອບມາແລ້ວ ເຈົ້າຈັດແຈງເອງບາດນີ້ເດີ. ໂດຍ. ເອົາ ສະບາຍດີທັງພີ່ນ້ອງ ທັງພໍ່ກັບແມ່ເພິ່ນກ່ອນ ຍົກມືສະບາຍດີກ່ອນ. ສະບາຍດີ. ໄປ ເຮົາບາດນີ້ພີ່ນ້ອງເນາະ ເດີນທາງກັບພຸ້ນລະ ບາດນີ້ມື້ເຮືອນທາງອາເຈືອງເນາະ ກໍຖືວ່າມອບເຄື່ອງຂອງເນາະ ຖືວ່າຫຼາຍ. ປ້າ ພີ່ນ້ອງເອີຍ ແຕ່ວ່າໝ່ອງທີ່ໄວ້ທີ່ເຊົານີ້ແຫຼະເນາະ ມັນບໍ່ມີປະຕູໜ້າຕ່າງຫຍັງປິດເລີຍພີ່ນ້ອງ ໂລ່ງໂຈ່ງໂປ່ງຢູ່ເນາະ. ເອົາ ກໍມີແຕ່ວ່າຊິໄດ້ເດີນທາງກ່ອນ ບາດນີ້ເນາະ ມີໂອກາດລອບໜ້າລອບໃນຈັ່ງມາຢ້ຽມຢາມຖາມຂ່າວເນາະພີ່ນ້ອງເນາະ. ເອົາ ຈັ່ງໃດກໍຂອບມົກຂອບໃຈ ຂອບບຸນຂອບຄຸນ ສາທຸອະນຸໂມທະນາບຸນກັບທາງຄອບຄົວແມ່ເຄືອວັນຫຼາຍໆເດີເນາະ ຢູ່ທາງຕ່າງປະເທດເນາະພີ່ນ້ອງເນາະ. ເອົາ ຈັ່ງໃດກໍຂໍໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ຄິດຫຍັງທຳຫຍັງກໍຂໍໃຫ້ປະສົບຄວາມສຳເລັດເດີເນາະ ໃຫ້ອາຍຸໝັ້ນຂວັນຍືນ ໂລກໄພໄຂ້ເຈັບກໍຂໍໃຫ້ບໍ່ໃຫ້ມີແຄ້ວຄາດເນາະ ໃຫ້ມີແຕ່ແນວດີໆເຂົ້າມາໃນຊີວິດ ແລະ ໃນຄອບຄົວເນາະ. ສຸກກາຍສະບາຍໃຈທັງຜູ້ໃຫ້ ແລະກະທັງຜູ້ຮັບ ແລະກະທັງຜູ້ເບິ່ງຜູ້ແຍງ ທີ່ຕິດຕາມຜົນງານນຳກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ເອົາ ດຽວເນາະ ບໍ່ແຊງກັບທາງອາເຈືອງລາໄປກ່ອນເນາະ ພົບເຈີກັນໃນຄລິບໜ້າ. ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.